ເບິ່ງມັນຖ້າແດ່ເດີ ເຮົາຊິອອກໄປເອົາບິນຢານຳໝໍເດີ. ໄປ. ມີແຕ່ອາການລູກເອື້ອຍດີຂຶ້ນແລ້ວເດີ. ນັ່ງຖ້າຄາວໜຶ່ງເດີ ດຽວທ່ານໝໍຈະໄປຈັດຢາໃຫ້. ໂດຍ ໂດຍ. ເປັນຈັ່ງໃດເຮີ້ຍ ອີນາງ ເປັນຈັ່ງໃດແດ່ເຮີ້ຍ? ໄຄແນ່ແລ້ວເດ້. ຂ້ອຍໂທຫາເຈົ້າຈັ່ງໃດເຈົ້າກໍບໍ່ຮັບ ເຈົ້າໄປເຮັດຈັ່ງໃດຢູ່? ໂອ້ຍ ກໍນັ່ງສັງສັນກັບໝູ່ຈັກເລັກຈັກນ້ອຍແຫຼະ. ວ່າແຕ່ທ່ານໝໍ ດຽວນີ້ເພິ່ນກຳລັງໄປຈັດຢາໃຫ້ ເຮັດຈັ່ງໃດດຽວນີ້ບໍ່ມີເງິນໃຊ້ຄ່າຢາເພິ່ນໃດເຮີ້ຍ. ອ້າວ ກໍເງິນນຳເຈົ້າຫັ້ນເດ. ເງິນນຳຂ້ອຍຈັ່ງໃດ ເຈົ້າເອົາໄປເບິດແລ້ວວະນີ້ຫັ້ນເດ. ນຳຂ້ອຍບໍ່ຍັງຈັກກີບລະໃດນີ້ເຮີ້ຍ. ນຳຂ້ອຍກໍບໍ່ມີຄືກັນໃດນີ້ໃດ ເບິດແລ້ວຕັ້ງແຕ່ມື້ຄືນນີ້ພຸ້ນ. ໂອ້ຍ ສະມາວ່າຈັ່ງຊັ້ນ ຊິເຮັດຈັ່ງໃດລະບາດນີ້? ເບິ່ງ ເບິ່ງຊັ້ນນະ ຂ້ອຍຊິໂທຢືມບັກສອງຊິມເບິ່ງກ່ອນ. ໃຜໂທ? ໂລ ວ່າຈະໄດ້ໃຜ? ໂອ້ຍ ຢາກຂໍຄວາມຊ່ວຍເຫຼືອນຳນ້ອງນີ້ແຫຼະ. ພໍດີລູກອ້າຍເຂົ້າໂຮງໝໍ ຢາກຂໍຢືມເງິນນຳນ້ອງ. ໂອ້ ນ້ອງບໍ່ມີດອກອ້າຍ. ເອົ້າ ຄືວ່າເງິນເດືອນກຳລັງອອກມື້ກີ້ນີ້? ໂອ້ ກະແມ່ນຢູ່ວ່າເງິນເດືອນພວມອອກ ແຕ່ນ້ອງກະຊິພາລູກພາເມຍໄປທ່ຽວຫັ້ນເດ້. ເອົາ ເທົ່ານີ້ແຫຼະອ້າຍ ເທົ່ານີ້ແຫຼະ. ໂອ້ ອາໄສກໍບໍ່ໄດ້ເນາະ. ເບິ່ງ ໂທໃສ່ໝໍບຸນຕາເບິ່ງ. ຮາໂຫຼ ບຸນຕາບໍ່ສ່ຽວ? ເຮົາຂໍຢືມເງິນແດ່ຕິສ່ຽວ ລູກເຮົາເຂົ້າໂຮງໝໍ. ເອົ້າ ໄດ້ຍິນວ່າຢືມເງິນກໍຕັດສາຍຖິ້ມຊ້ຳ. ຫັ້ນແຫຼະ ໝູ່ເຈົ້າຫັ້ນ ໝູ່ຊິຈິງໃຈຫັ້ນບໍ່ມີ ມີແຕ່ໝູ່ກິນ. ຈັກແລ້ວ ໃຜຊິຄິດວ່າໝູ່ຊິເປັນແນວນີ້ເນາະ. ເຈົ້າຄືບໍ່ໂທຢືມພໍ່ສ່ຽວຈ້ອຍຫັ້ນ? ໂອ້ ຂ້ອຍບໍ່ກ້າຢືມມັນດອກເຮີ້ຍ. ມື້ນັ້ນຫັ້ນ ຂ້ອຍເວົ້າໃຫ້ມັນໜັກໃດ໋. ຂ້ອຍກໍວ່າຢູ່ ມື້ນັ້ນເຈົ້າຄືເວົ້າໃຫ້ໝູ່ໜັກແທ້. ຫັ້ນແຫຼະເຮີ້ຍ ເຈົ້າຈື່ໄວ້ແດ່ ໝູ່ຂີ້ເຫຼົ້າຂີ້ຢາເຈົ້າຫັ້ນ ເຈົ້າພໍຫ່າງກໍຫ່າງແດ່. ໝູ່ກອງ ຄັນໝູ່ທີ່ດີຫັ້ນ ເຂົາຕ້ອງຊ່ວຍເຫຼືອກັນຍາມເຈັບຍາມເປັນ ຊ່ອຍກັນສ້າງ ຊ່ອຍກັນຫາ ບໍ່ແມ່ນຊິຄືໝູ່ເຈົ້າ ມີແຕ່ຊວນກັນກິນເຫຼົ້າກິນຢາ ແນວບໍ່ມີປະໂຫຍດຫັ້ນ. ຈັ່ງວ່າເຮົາຊິເຮັດຈັ່ງໃດລະຄ່າຢານີ້? ໂອ້ຍ ຂ້ອຍກໍຈົນປັນຍາແລ້ວເຮີ້ຍ ຂ້ອຍກໍບໍ່ມີໝ່ອງຊິເອົາ. ຫັ້ນເດ້ ພໍ່ສ່ຽວຈ້ອຍມາແລ້ວເຮີ້ຍ. ເປັນຈັ່ງໃດແດ່ອີນາງ? ໄຄແນ່ແລ້ວເດ້. ໄຄແນ່ແລ້ວບໍ່? ໄຄແນ່ແລ້ວ. ຈັ່ງໃດໂຕຄືຮູ້ວ່າລູກເຂົ້າໂຮງໝໍ? ເຮົາກໍບໍ່ທັນໄດ້ບອກໂຕຊ້ຳ. ໂອ້ຍ ເຮົາເຫັນແມ່ສ່ຽວລາວລົງເຟສ. ເປັນຈັ່ງໃດ ມີຫຍັງໃຫ້ຊ່ອຍບໍ່? ໂອ້ຍ ເລື່ອງມີກໍມີແຫຼະສ່ຽວ ແຕ່ວ່າເຮົາຢາກອາຍໂຕເດ້. ບໍ່ຕ້ອງອາຍດອກ ມີຫຍັງກໍບອກມາໂລດ. ວ່າຊິຂໍຢືມເງິນໂຕຫັ້ນແຫຼະ ເຮົາກໍບໍ່ມີເງິນຈັກລີ້ຊິໃຫ້ຄ່າຢານີ້. ໂອ້ຍ ຄັນເລື່ອງນັ້ນມັນບໍ່ຍາກດອກສ່ຽວ. ເຮົາຊິໂອນໃຫ້ເດີ ບັນຊີເກົ່າຕະຫວາ? ບັນຊີເກົ່າຈ້ະ. ສ່ຳລ້ານໜຶ່ງນີ້ພໍຢູ່ບໍ່? ພໍ ພໍຢູ່ຈ້ະ ລ້ານໜຶ່ງ. ໂອນໄປແລ້ວເດີ. ໂອ້ ເຮົາຂອບໃຈໂຕຫຼາຍໆເດີສ່ຽວເດີ. ຄັນບໍ່ມີໂຕນີ້ ເຮົາກໍຈັກຊິຫັນໜ້າໄປຫາໃຜ. ໂຕນັ້ນມັນບໍ່ເປັນຫຍັງດອກ ໝູ່ຄູ່ຮັກແພງ ຄັນບໍ່ຊ່ອຍກັນຍາມນີ້ ຊິຊ່ອຍກັນຍາມໃດ? ມີແຕ່ວ່າແຕ່ນີ້ຕໍ່ໄປ ໃຫ້ໂຕຕັ້ງມົກຕັ້ງໃຈໄດ໋ສ່ຽວ. ຢ່າຊິໄປຫຼົງໄປໄຫຼນຳແຕ່ສິ່ງມຶນເມົາ ຄວາມມ່ວນຊື່ນເຮຮາຫັ້ນ. ໃຫ້ຕັ້ງອົກຕັ້ງໃຈຫາເງິນຫາຄຳ. ຫາເພື່ອຫຍັງ? ຫາເພື່ອເຮົາເອງ ຫາເພື່ອຄອບເພື່ອຄົວໄດ໋ສ່ຽວໄດ໋. ແມ່ນອີ່ດອກໂຕເວົ້າວ່າຕາຍໄປແລ້ວກໍເອົາຫຍັງໄປນຳບໍ່ໄດ້ ແຕ່ບັນຫາມັນບໍ່ທັນຕາຍນີ້ຕິ ຄົນມັນຍັງມີຊີວິດຢູ່ນີ້ ເຫັນບໍ່? ເຈັບເປັນເອັນອຸ່ນຈັ່ງຊີ້ນີ້ແຫຼະ. ເຫັນບໍ່? ແຕ່ລະເທື່ອຫັ້ນ ເຮົາໄປຫາໂຕ ເຮົາຊວນໂຕໄປຫາເງິນຫາຄຳນີ້ແຫຼະ ຫາໄວ້ເພື່ອຫຍັງ? ເພື່ອຈັ່ງຊີ້ແຫຼະ ເພື່ອຍາມຈັ່ງຊີ້ນີ້ແຫຼະ ເຈັບເປັນເອັນອຸ່ນ ເພື່ອລູກເພື່ອເຕົ້ານີ້ແຫຼະສ່ຽວ. ແມ່ນແຫຼະສ່ຽວ ໂຕເວົ້າມານີ້ຖືກຄວາມໂຕແຫຼະ. ເອົາ ຄັນຊັ້ນເຮົາຊິກັບກ່ອນ ມີແຕ່ວ່າຄັນມີຫຍັງບໍ່ທ່ວງບໍ່ທັນ ອີ່ຫຍັງກໍໂທໃສ່ເດີ. ໂອເຄ ໂອເຄ ເອົາ ຂອບໃຈສ່ຽວ ຂອບໃຈ ຂອບໃຈ. ໂອເຄ ໂອເຄ. ເຫັນບໍ່? ຈື່ໄວ້ຄຳພໍ່ສ່ຽວລາວເວົ້າຫັ້ນ ພວກໝູ່ຂີ້ເຫຼົ້າຂີ້ຢາເຈົ້າຫັ້ນ ພໍເຊົາກໍເຊົາຄົບຊະ ເອີ້ນກິນເອີ້ນຢາກຫັ້ນໄວ ບັດຍາມເຈັບຍາມເປັນຫັ້ນ ເອີ້ນຫາມີແຕ່ພວກເມີນໜ້າ. ຈະເບິ່ງເດີ ຈະເບິ່ງພໍ່ຈ້ອຍຫັ້ນເປັນແບບຢ່າງເດີບັດນີ້ເດີ. ເອີ ຂ້ອຍຊິປ່ຽນແປງແລ້ວນະບັດນີ້.